ສປ ຈີນ ເປີດໂຕເຄືອຂ່າຍ 10G ຄັ້ງທຳອິດຂອງໂລກ. ໂທລະຄົມຫົວເຫວີຍ ແລະ ໄຊນາຢູນິຄອມ ໄດ້ເປີດຕົວຮ່ວມກັນເຄືອຂ່າຍບອດແບດ 10G ເຄືອຂ່າຍທຳອິດຂອງໂລກ ຢູ່ເມືອງຊູນານ ຕັ້ງຢູ່ແຂວງເຮີເປີຍ ປະເທດຈີນ. ຄວາມກ້າວໜ້ານີ້ອີງໃສ່ເທັກໂນໂລຢີ 50G PON Passive Optical Network ທີ່ນຳໜ້າໃນລະດັບໂລກ. ອີງຕາມບົດລາຍງານ, ການປັບປຸງໂຄງສ້າງຫຼັກຂອງເຄືອຂ່າຍການເຂົ້າເຖິງໄຟເບີອອບຕິກ ໄດ້ເຮັດໃຫ້ມີການກ້າວກະໂດດທີ່ຍິ່ງໃຫຍ່ໃນປະສິດທິພາບ, ເພີ່ມປະລິມານການສົ່ງຂໍ້ມູນຈາກລະດັບກິກະບິດເປັນລະດັບ 10G ໃນຂະນະທີ່ຫຼຸດຄວາມຊ້າຂອງເຄືອຂ່າຍລົງເຫຼືອພຽງແຕ່ມິລລິວິນາທີ. ໃນການສາທິດໃນສະພາບແວດລ້ອມຕົວຈິງ, ຄົວເຮືອນໜຶ່ງທີ່ເຊື່ອມຕໍ່ກັບເຄືອຂ່າຍໃໝ່ ສາມາດບັນທຶກຄວາມໄວໃນການດາວໂຫຼດໄດ້ 9834 ເມກະບິດຕໍ່ວິນາທີ ແລະ ຄວາມໄວອັບໂຫຼດ 1008 ເມກະບິດຕໍ່ວິນາທີ ໂດຍມີຄວາມຊ້າຄົງທີ່ພຽງແຕ່ 3 ມິລລິວິນາທີ. ການພັດທະນານີ້ຖືເປັນຂີດໝາຍສຳຄັນສຳລັບໂຄງລ່າງພື້ນຖານດິຈິຕອນຂອງຈີນ ແລະ ເປັນສັນຍານເລີ່ມຕົ້ນຂອງຍຸກໃໝ່ໃນການເຊື່ອມຕໍ່ອິນເຕີເນັດຄວາມໄວສູງພິເສດ.